ນະ ເປັນຫຍັງນະ? ໂອ້ ສະຫາມເລີຍບາດນີ້. ນ້ອຍ ເບິ່ງຜູ້ບ່າວລົ້ມນີ້ນ້ອຍ. ເອົາ ແຂງໄດ ເອົາບາດນີ້. ໂອ້ ເນາະ ເອົາເລີຍບາດນີ້. ເອົານະ ໂອ້ຍ ນີ້ເນາະ. ບໍ່ ມາຮີດປິດກະເປົາກີ້ນີ້. ບໍ່ ອັນນີ້ຄືໃຫ້ອ້າຍລີຕິ ໂຕນີ້ບໍ່ໄດ້ຫຍອກເດ້. ຈັກຫຍອກຈັກຫຍັງແລ້ວນ້ອຍເນາະ. ບໍ່ ໂອ້ ລາຍເຊັນບໍ່ນີ້? ບໍ່ໄດ້ ບໍ່ໄດ້ 30 30 ເພິ່ນເນາະ ຝາກນ້ຳຈິດນ້ຳໃຈມາ. ໂດຍ ໂດຍ ໃຫ້ທາງບ່າວຕ້ານຳແດ່ ຄົນລະ 1000 ບາດ ບ່າວພັດໄຊ ບ່າວສາວເບວ ບ່າວຕ້າ ພີ່ນ້ອງ ຄົນລະ 1000 ບາດເນາະ ພີ່ນ້ອງເນາະ. ໂອ້ ເອົາຊະເນາະ ຈັ່ງໃດກໍຂອບມົກຂອບໃຈຫຼາຍໆເດີແມ່ເດີເນາະ. ກໍດີມຸກດີໃຈພີ່ນ້ອງເນາະ ທີ່ແມ່ເພິ່ນ ເອີຍ ນ້ອຍເອີຍ ເນາະ. ຕອນດຽວນະ. ມື້ນີ້ມີໃຜມາຫາແດ່ມື້ນີ້ນະ? ບໍ່ມີ. ບໍ່ ບໍ່ມີ ເພາະວ່າເຂົາຫາໄມ່ເຈີ. ລຸງເຮີມມາກໍຫາ ລືມແລ້ວ ມື້ວານນີ້ກໍໂທ. ເອື້ອຍອ້າຍ ເອື້ອຍ ເອື້ອຍໃຫຍ່ ເອື້ອຍໃຫຍ່ ເອື້ອຍໃພ້ເຮົານະ ເອື້ອຍໃພ້ເຮົານະ ເອື້ອຍອ້າຍແຫຼະ ເອື້ອຍໃພ້ເຮົາ. ລາວໂທມາວຽກຕອນ ໄປພີ່ນ້ອງເອີຍ ຊິເມືອແຫຼະບາດນີ້ພີ່ນ້ອງເອີຍເນາະ ຊິກັບໄປຫາທາງບ້ານນ້ອງນ້ອຍກ່ອນ ຈັກເປັນຢູ່ຈັ່ງໃດພີ່ນ້ອງເອີຍ. ໄປເດີ ເມືອປາເດີ ເອົາແມ່ນກິນມື້ແລງເດີ ແມ່ນກິນມື້ແລງ ອາດຊິເມືອປາແລ້ວໄດ໋ບາດນີ້ໄດ໋ ຢູ່ດີໆເດີ. ຢູ່ນຳເຮົາຊະ ຢູ່ຄົນດຽວ. ບໍ່ ເໝັນ ບອກໃຫ້ໄປອາບນ້ຳກໍຍັງບໍ່ໄປຢູ່ ຖ້າປານນີ້. ອາບແລ້ວບໍ່? ແຕ່ໃສ່ເສື້ອເກົ່າບໍ່ນີ້? ຢູ່ຄົນດຽວກໍຢູ່ນຳນ້ອງນີ້ ບອກວ່າເນາະ ຟ້າວເມືອຫຍັງ ລູກເມຍກໍບໍ່ມີ. ບ້າ ເຈົ້າຄືຮູ້ ເນາະ. ເຫັນວ່າບໍ່ມີລູກມີເມຍກໍຫ້ວຍ. ເລື່ອງມີແລ້ວບໍ່? ຍັງບໍ່ມີ. ໄອ້ບີມີເມຍ. ໄອ້ບີມີບໍ່? ໄອ້ບີ ໄອ້ບີມີບໍ່? ມີແລ້ວ ໄອ້ບີ. ເຈົ້າເຫັນລາວໂທອະ? ເຫັນ. ຕອນໃດຫະ? ໃນໂທລະສັບລາວນະ. ດຽວນີ້ບໍ່? ຕອນມາກິດນີ້ເດ້ ລືມແລ້ວ ມື້ວານນີ້ກໍໂທ. ເອື້ອຍອ້າຍ ເອື້ອຍ ເອື້ອຍໃຫຍ່ ເອື້ອຍໃຫຍ່ ເອື້ອຍໃພ້ເຮົານະ ເອື້ອຍໃພ້ເຮົານະ ເອື້ອຍອ້າຍແຫຼະ ເອື້ອຍໃພ້ເຮົາ. ລາວໂທມາວຽກຕອນ ລາວ ຫຍັງວະ ລາວຊິຂາຍໝາກຕ້ອງບໍ່? ຕອບຍັງໄງ? ຂ້ອຍກໍມີສວນໝາກຕ້ອງເດ້ ຂ້ອຍໄດ້ ສວນໝາກຕ້ອງອ້າຍພັດໄຊ. ມີແຕ່ອ້າຍແຫຼະຍັງບໍ່ມີສວນ ຍັງຢູ່ ແມ້ແຕ່ນາກໍຍັງບໍ່ມີ. ອ້າຍເມືອປາເດີບັດນີ້ເດີ. ໂດຍ. ຢູ່ດີໆ ຢູ່ເຝົ້າເຮືອນເຝົ້າຊານ ຢ່າໄປອີເລເຕນັງໄດ໋ເຮີ້ຍ. ຢ່າໄປ ແນມໄປເລີຍ ສັບໝາກກອກແບບນີ້ໂລດນີ້. ຍິນບໍ່? ບໍ່ໄດ້ໄປ. ສັບໂດດ ເຂົ້າໃຈຄຳວ່າສັບໂດດບໍ່? ສັບໂດດບໍ່ເປັນ ສັບໂດດບໍ່ເປັນ ແຕ່ລົດ ສັບໂດດເລີຍ ສັບໂດດບໍ່ເປັນ ແຕ່ລົດຊິໝຸ່ນກ່ອນ. ໄປ ໄປເອົາຂອງກິນມ້ຽນໄປ ຢ່າເວົ້າຫຼາຍໄປ. ແລ້ວມັນຊິບູດຊິເນົ່າ. ມັນຊິ ມື້ແລງລະດັງໄຟປີ້ງເດີ ດັງໄຟຄາງກ່ອນເດີ ຈະກິນເດີ. ເພາະວ່າເຮົາບໍ່ຮູ້ເດ້ ເພິ່ນປີ້ງແຕ່ເຫິງແລ້ວບໍ່ ພີ່ນ້ອງເອີຍເນາະ. ເບິ່ງນີ້ຄືເຫິງເຕີບແລ້ວ ບັດນີ້ເບິ່ງຕ້ອງຄາງກ່ອນ ຈັ່ງກິນໄດ້ ບໍ່ຄາງກິນບໍ່ໄດ້ ພີ່ນ້ອງເອີຍ. ໄປ ໂອເຄ ໄປພົບພໍ້ກັນຢູ່ເຮືອນນ້ອງນ້ອຍເດີ ພີ່ນ້ອງເດີ ເຮົາໄປພົບພໍ້ກັນຢູ່ພຸ້ນແຫຼະ ພີ່ນ້ອງເອີຍ. ໄປ ບອບບີ້ ໄປ ໄປບໍ່? ໂດຍ ໂດຍ ໄປ ໄປ. ໄປ ໄປ ພີ່ນ້ອງເອີຍ ບັນຍາກາດທົ່ງນາຂຽວເນາະ ພີ່ນ້ອງເນາະ. ເບື້ອງເຂົານີ້ເຂົາຢອດຫຼາຍບໍ່ ມັນຄືເປັນພຸ່ມງາມແທ້ວະ. ບັດເບື້ອງນ້ອງສາຍຟ້າໂລດເອົາເຫຍາະຢູ່ ເບື້ອງຂອງເຂົາໂລດຄືງາມແທ້ນະ. FC ນ້ອງສາຍຟ້າລະວ່ານີ້. ຢ້ານ FC ນ້ອງສາຍຟ້າຢູ່ ເບິ່ງຄັກແຫຼະ ພີ່ນ້ອງເອີຍ. ໄປ ໄປ ເຮັດນະ ເປັນຫຍັງນະ? ໂອ້ ສະຫາມເລີຍບາດນີ້. ນ້ອຍ ເບິ່ງຜູ້ບ່າວລົ້ມນີ້ນ້ອຍ. ມັນດິນມັນອ່ອນເວີຍ ດິນອ່ອນ. ດິນຫຼຸບບໍ່? ເອົາສົມມືນີ້ໄປໃສ່ບໍ່ເຮີ້ຍ? ໃສ່ ໂອ້ ເປື້ອນແທ້ນີ້. ຍົກກໍຖືກ. ແມງດາກໍມີ ແມງດາໄຕເນົ່ານີ້. ນ້ອຍລືມເອົາອອກເລີຍ. ແມງດາໄຕເນົ່າ. ກິນໄດ້ຢູ່ບໍ່? ບໍ່ໄດ້ແລ້ວ ເນົ່າເລີຍ. ຢ່າມາ ໄປຫາກັບນ້ອງນ້ອຍມື້ໜ້າເດີ. ໄດ້ເສີຍບໍ່? ໄດ້ເສີຍ. ເອີ ສະບາຍດີເດີ ມາແຕ່ໃສເຮີ້ຍ? ມາແຕ່ໃສ? ມາແຕ່ນາ. ມາແຕ່ນາພຸ້ນ. ໂທ້ ຄິດວ່າລຸງເຮີມເຂົ້າມາຢ້ຽມໄດ້ມື້ກີ້ນີ້ ລາວບໍ່ເຫັນຊ້ຳບໍ? ພີ່ນ້ອງເອີຍ ພີ່ນ້ອງເອີຍ ພາກັນກິນໂຊເລ່ຫຍັງດຽວນີ້ເຮີ? ກິນຫຍັງ? ເວົ້າເລື່ອງໄປເຂດໃໝ່ວານນີ້ບໍ່? ໂດຍ. ເອີ ນ້ອງນ້ອຍເປັນຈັ່ງໃດຄືໄປຮອດພຸ້ນໄດ້? ບໍ່ ຊອກວອກຊອກແວກໄປຮອດພຸ້ນໄດ້ເສີຍ. ໂອ້ ໄປລະໄກ. ໄກບໍ່? ໄກ. ແຊບບໍ່ນ້ອຍ? ນີ້ ແຊບບໍ່ນີ້? ເຄັມຂີ້ມື. ຢ່າແລ້ວ ບໍ່ໃຫ້ກິນດອກ ອຸດສ່າຊື້ມາຝາກມື້. ເອົາຊື້ມາຝາກໄປໃສ? ຈາກຝຣັ່ງພຸ້ນເດ້ນີ້ນະ ເດີ. ບໍ່ແມ່ນໝາກຝຣັ່ງ ເດ້ນີ້ ຈາກຝຣັ່ງແທ້ນີ້ ເຫັນບໍ່ນີ້? ບໍ່ ຈາກຝຣັ່ງເສດພຸ້ນບໍ່? ເອີ ໃສ່ລະຊີມດູລະ. ດຽວກິນບໍ່ໄດ້ ມັນເປັນຂອງດອງວ່າລີ ກິນບໍ່ໄດ້ ເອີ ບໍ່ໃຫ້ກິນ ມັນດອງເດ້ ມັນແບບ ມັນຂອງແບບ ມັນກິນບໍ່ໄດ້ເລີຍ ຂີ້ຖີ່ກູວ່າ. ຊິກິນບໍ່ລະ? ບໍ່ກິນ. ກິນແລ້ວມັນອອກຄືເກົ່າ ເຈົ້າກິນນະ ໂຕນີ້ແຮງອັນຕະລາຍ ໂຕນີ້ ມັນມີເຊື້ອລາເດ້ ເນາະ. ເອົາ ໄປບໍ່? ໄປເຂດໃໝ່ນຳກັນບໍ່? ກິນເລີຍ. ໄປຫັ້ນແຫຼະ. ກິນເລີຍ. ປະຕິເສດນ້ຳໃຈອີກ. ກິນເລີຍ ຢ້ານບໍ່ອີ່ມ. ບ້າ ເພິ່ນຍັງກິນໝົດຫຼາຍຕອນແລ້ວ ຍັງວ່າຢ້ານໝູ່ບໍ່ອີ່ມຢູ່. ເອີຍ ນ້ອຍເອີຍ ເນາະ. ຕອນດຽວນະ. ມື້ນີ້ມີໃຜມາຫາແດ່ມື້ນີ້ນະ? ບໍ່ມີ. ບໍ່? ບໍ່ມີ ເພາະວ່າເຂົາຫາໄມ່ເຈີ. ລຸງເຮີມມາກໍຫາບໍ່ເຈີ. ລຸງເຮີມ ລະມາມື້ ມາມື້ນີ້ ລາວອອກເມືອແລ້ວ. ນ້ອງນ້ອຍໄປໃສເດ້ລາວ? ເຮົາເມືອນາລະ ຍັງບໍ່ບອກເຮົາເນາະ ເຮົາກໍບໍ່ຮູ້. ໄດ້ຈັກໄຮ່ດຳນາມື້ນີ້? ເຮີ້ຍ ດຳນາແມ່ເຖົ້າໄດ້ສອງສາມໄຮ່. ເບິ່ງ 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 ຊິປົດອອກ ຊັ້ນກ່ຽວກອດ ກ່ຽວກອດຄັກແທ້ນີ້. ໄດ້ສອງໄຮ່ໜຶ່ງ. ສອງໄຮ່. ພີ່ນ້ອງເອີຍ ບໍ່ຊື້ຫຍັງມາຊ້ຳ ນ້ຳກໍໄປຊື້ມາໃຫ້ນ້ອງສາວຊ້ຳ ພີ່ນ້ອງເອີຍ. ໃຜກໍພໍໃຜ ໝົດເງິນແຮງແລ້ວ ບ່າວບີເອີຍ. ຄືກັນແລ້ວ. ເງິນຈ່າຍຮວດລົດນີ້ ເດືອນໜ້າເດີ ເຂົາໂທມານຳລະ ເດືອນໜ້າເດີວ່າ. ເພິ່ນນີ້ ອັນນັ້ນໄປກ່ອນບໍ່? ຢາກໄໝກໍໄໝໂລດບໍ່? ໄໝໂລດ ເດືອນໜ້າຈັ່ງຊິຈ່າຍ. ຍອມແລ້ວ ເດືອນນີ້ຍອມແລ້ວ ພີ່ນ້ອງເອີຍ. ມາໃສ່ດຳນາບໍ່ໂຕ? ຫາຂຶ້ນໄດ້ໄຮ່ນາ ແມ່ນບໍ່? ແມ່ນ ມີແຕ່ຂີ້ຕົມ ມີຂີ້ຕົວະຫຍັງ ເພື່ອນກໍມີແຕ່ຂີ້ຕົມ. ມັນກໍມີນ້ຳດຳໂທດເນາະ. ນີ້ນາ ແມ່ເຖົ້າຫັ້ນແຫຼະ ມັນເປັນຮ່ອງ. ລອງໄປຫາແມງດາຮະ. ບໍ່ຕ້າຮອດໃສແລ້ວ ບໍ່ຕ້າຮະ? ເຂົາຊວນໄປເຂດໃໝ່ບໍ່? ແມ່ນ ເພິ່ນຊວນໄປເຂດໃໝ່. ໄກແຮງບໍ່ນ້ອຍ? ໄກ ມັນໄປຮອດບ້ານຫຍັງກໍ ແຕ່ວ່າມັນເປັນທາງແບບສະຫຼຸບ ສະຫຼຸບ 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 ທາງ ຮອດບໍ່ຈຸດສຸມ? ບໍ່ຮອດ. ທາງໃດຈຸດສຸມນະ? ພໍຮູ້ຄວັນ. ບ້ານດອນກອງບໍ່? ຮອດບໍ່ບ້ານກະບອງໃຫຍ່? ບ້ານກະບອງໃຫຍ່ທາງໃດ? ອໍ ທາງນີ້ແຫຼະ. ເຮົາບໍ່ຕັ້ງໄວ້. ມີປ້ຳນ້ຳມັນຕິໄປນີ້ເນາະ? ມີ. ຂາຍເປັນຂວດເລີຍ. ໂອ້ ຂາຍເປັນຂວດ. ປ້ຳ ເອີ ນ້ຳມັນລົດຂ້ອຍກໍໝົດໄດ໋ຫະ. ປ້ຳນ້ຳມັນ ໃສ່ເປັນໃນປ້ຳຍັງພໍແຮງເລີຍ ຍັງໄປຊື້ເປັນຂວດ ທຸກຕາຍເລີຍ. ໄປປ້ຳບໍ່ພຸ້ນໄກ. ກວດທີ່ນ້ອຍຕິ ກວດທີ່ນ້ອຍ 20 30. ຈຸເບິດເປັນອັນສີ່ຫ້າແສນພວກ. ພໍ ບໍ່ບີ ລົດຂ້ອຍເພ ບໍ່ບີ. ເປັນຫຍັງ? ເຫື່ອອອກແລ້ວ. ເດີ ບຸຄັນນາບໍ່? ມັນບໍ່ແມ່ນແນວມາບຸເນາະ ລົດໄຮໂຊໜ້ອຍເນາະ. ເອີ ຫຼຸດແຫຼະ ໃນເມືອງເອີຍ. ພໍ ບ່ອນນີ້ແຕກແຫຼະ ບໍ່ບີ. ຈະໄປຕຳຄະນ້າບໍ່? ແມ່ນແລ້ວວະ. ລົດຊອຍຂີ່ໃນເມືອງລົດນີ້. ມີໂຕລະບິດບໍ່ເຮີ້ຍ? ບໍ່ມີເລີຍ. ງັດ ຕ້ອງລົດແບບຂ້ອຍນີ້ ຊິໄປລົດແບບຂ້ອຍ. ລົດແບບເຈົ້າຂ້ອຍກໍຊື້ແລ້ວ. ບໍ່ແມ່ນຊື້ ຂ້ອຍເອົາຂອງເອື້ອຍມາຂີ່ແລ້ວ. ຂ້ອຍແຕ່ງເປັນວິບາກເລີຍ ໂຕອັນນັ້ນເດ້. ດຽວໄປແລ້ວຈັ່ງຊິຂີ່ມາເບິ່ງ ມັນຍັງບໍ່ແລ້ວຄັກ. ໄດ້ ໄດ້ບໍ່? ໄດ້ແລ້ວ. ມັນງະອອກຊື່ຕິ. ແມ່ນ ໄດ້ແລ້ວ. ຮ້ອນເນາະ. ເສື້ອຍັງບໍ່ເບິດບໍ່ເສື້ອ? ກິນແລ້ວໄດ້ນະເຈົ້າ. ມັນບໍ່ດຳ. ຮະ? ມັນບໍ່ດຳບໍ່? ໂດດແລ້ວ ຢອດແລ້ວ. ຢອດແລ້ວ. ນີ້ໄດ໋ ແລ້ວແຫຼະ. ໂຕເປັນໜອງນີ້ກໍແລ້ວແລ້ວບໍ່ ທະເລລາວເຮົານີ້? ແລ້ວແລ້ວ. ອ້າວ ຢອດແລ້ວບໍ່ທະເລລາວນີ້ກະ? ແມ່ເຮົາເວົ້າວ່າຢອດແຫຼະ. ຢອດຫຼືຫວ່ານ? ຫວ່ານ ຫວ່ານ ແມ່ນຢອດຫວ່ານ. ຫວ່ານເອົາຕິ. ແມ່ນ. ແຮງຊິໄດ້ໜ້ອຍແລ້ວເຂົ້າບາດນີ້. ນ້ຳແຮງນັ້ນເນາະ. ຄືບໍ່ດຳເອົາໜ້ອຍ ນາກໍຄືວ່າບໍ່ແຂງ. ແຂງແທ້. ໂຕນີ້ແຂງ ໂຕນັ້ນຫາຊິອ່ອນໂຕນະ. ແຕ່ດິນນີ້ງາມເດ້. ອຸ້ຍ ຢ່າຫຼາຍ ຢ່າຫຼາຍ ມັນເປັນເຂົ້າກໍປວກກິນຈົນເບິດ. ບໍ່? ຖ້າເບິ່ງໂລດກໍບໍ່ເຊື່ອເຮົາ. ເຮັດໃຫ້ຫຍັງຊະ? ເອົາ ກໍເຮັດເພື່ອມັນໄດ້ເດ້. ໄດ້ຕື່ມກັນເທື່ອເລັກເທື່ອນ້ອຍ ຫາກຊິໄດ້ຫຼາຍ. ອາໄສຫຼາຍອັນໂຮມໃສ່ກັນເນາະ. ແມ່ນ. ມາກຳລັງຊິພາກັນໄປອັນເບິ່ງເຂດໃໝ່ພີ່ນ້ອງ ດີແວ່ດິນນຳນ້ອງສາວ ຖ້າບ່າວຕ້າ ນັ່ງຖ້າບ່າວຕ້າໜ້ອຍໜຶ່ງ ຖ້າອ້າຍຕ້າກຳລັງເດີນທາງມາ. ໂດຍ ໄປລາວກາຍຫາເລີຍຈ້ະ. ເຈົ້າບໍ່ໄປບໍ່ມື້ນີ້? ໄປບໍ່ນ້ອຍ? ໄປບໍ່? ເມື່ອຍພໍແລ້ວ. ໄປຂີ່ນຳອ້າຍມັນຈະບໍ່ເມື່ອຍ. ໄປ ຂີ່ນຳນິວເດ້. ໄປຫຼາຍຄົນກໍໄດ້ ມັນຈຶ່ງມ່ວນ. ໃສ່ນີ້. ຫຶ? ປາກໄດ້ໄໝ? ປາກ. ປາກໄດ້ນີ້ ບໍ່ຮູ້ຈັກຄວາມຊິປາກ. ຮອດແລ້ວບໍ່? ເບິ່ງ ຊິລອງໂທຫາລາວເບິ່ງ. ໂທຫາຕາລາວ. ຄືວ່ານຳ ມາຖ້າດົນເຕີບເດ. ມີປ້ຳ ມີຢູ່ບໍ່ລະ? ຈະໄປວານນີ້ ມີເນາະ? ມີແຕ່ວ່າໄກ ພູ້ນ ໂດນາຂາມ. ໄດ້ຢູ່ ໂດນາຂາມມີ. ໄດ້ຢູ່ ໄປນະ. ແມ່ນ ກັບໄດ້ກັບບໍ່ໄດ້ລົດເຮົານະ. ແມ່ນລະ ຂ້ອຍຄືກັນແຫຼະ. ຮາໂຫຼ ອ້າຍ ຮາໂຫຼ ຢູ່ໃສ? ຢູ່ໃສ? ຂອບໃຈເດີ. ຂອບໃຈ. ຄ່ຳແລ້ວວ່ານີ້. ຮອດໃສແລ້ວອ້າຍ? ຍອມແລ້ວ ຂອບໃຈ. ຍອມ ຍອມ ຍອມ. ຮອດໃສແລ້ວ ຮອດໃສແລ້ວ? ຈ່າຍຄ່າໂມ ບ່ອນຂາຍເຫັດນີ້ ຈ່າຍຄ່າໂມເຂົາວ່າ. ໂອ້ ເຮົາຢູ່ເຮືອນນ້ອງນ້ອຍເດີ ທີ່ໃໝ່ເດີ. ຫຶ? ຫຶ? ໃຜຮ້ອງ? ສຽງໃຜນະ? ຮາໂຫຼ. ເອົ້າ ມາແລ້ວ ຢູ່ໃນນີ້ແຫຼະ. ເດ້ ເດ້ ນັ່ງລົດແລ້ວນີ້ເດ້. ຍັງບໍ່ແມ່ນຄັນນີ້ ຄັນຫຼັງໆ. ຄືໄດ້ມີຄົນເອີ້ນຮ້າຍນະ. ນີ້ໆໆ ມາ ວ່າຜູ້ສາວຂ້ອຍ ຜູ້ສາວຂ້ອຍບໍ່? ບໍ່ມີໃຜຢາກເປັນລົມບໍ່ຫັ້ນ? ມີສາວແພດງາມບໍ່? ໃສສາວແພດນະ? ເຫັນແຕ່ເພິ່ນໃສ່ຊຸດແພດ. ໃສນະ? ຮະ? ສຳພໍດອກ ຫ້ອງແຕກໂຄບເລີຍກີ້ນີ້. ອ້າວ ເຫັນເພິ່ນໃສ່ຊຸດແພດເປັນລົມນະແມ່ນແດດຄັບ. ແຕກໂຄບເລີຍບໍ່? ເພິ່ນຈົກມາເຂັມເຮົາແຂນໄວ້ເນາະເຮີ້ຍ. ໂອ້ ແລ່ນຕາຍໄປເຮົາກະບາດນີ້. ອັນບໍ່ຖືກເດ້ກັບແພດກັບໝໍ ກັນຢ້ານເຂັມ. ຢ້ານເຂັມບໍ່? ໂອ້ຍ ຄັນເຮົາສັກເພິ່ນລະໄຄແດ່. ເພິ່ນສັກແລ້ວ. ຊິໄປເລີຍບໍ່ໄປພຸ້ນນະ? ອຸ້ຍ ພໍແລ້ວເນາະ ບໍ່ພາໄປກ່ອນ. ພາກໍ ຍິງແດດຊາວເມື່ອຍກ່ອນບໍ່? ໄກບໍ່? ໄກບໍ່? ຈັກແລ້ວ ອ້າຍກໍບໍ່ເຄີຍໄປ. ເອົ້າ ເຂົາໄປວານນີ້ໄກຢູ່ເນາະ. ເຂດແຕ່ວານນີ້ໄກຢູ່. ກໍເຂດບ່ອນດຽວກັນລະວ່າ? ບໍ່ໄດ້ ເຂດໃໝ່ບໍ່? ຄົນລະບ້ານອີກບໍ່? ນີ້ບ້ານດົງນາຂາມນີ້. ໄກບໍ່ດົງນາຂາມ? ອ້າຍ ເລີຍນະ. ບໍ່ຫຼາຍເຄີຍໄປລົງຄລິບຢູ່ ນ້ອງອູນ້ອງອີແຫຼະເນາະ. ຫຶ? ນ້ອງອູນ້ອງອີ. ນ້ອງອູນ້ອງຕັນ. ອູຕັນນະ. ໂອ້ ອັນນະບໍ່ ດົງນາຂາມນະ? ອັນນະ? ແມ່ນ. ເຂດໃໝ່ຢູ່ນະ? ແຕ່ເຂດບ້ານນີ້ຫາໄກແມ່ນບໍ່? ໄກວ່າ ໄກ. ກໍດຽວບໍ່ລີວ່າຊິໄປພຸ້ນ. ເອີ ບາງທີລາວອາດຈະແລ່ນໄປຫານ້ອງໆເພິ່ນພຸ້ນກໍມີ. ເຈົ້າແຊັດຖາມລາວບໍ່? ລາວໂທຫາລາວ. ເອີ ບາງທີລາວອາດຈະແລ່ນໄປພຸ້ນກ່ອນກໍໄດ້ ແຕ່ເຮົາຂີ່ລົດຈັກຂີ້ງໍຊ້ຳເນາະນ້ອຍ. ໄກ ທາງມັນກໍເປັນຊອກເປັນແຊກບາດນີ້. 15 ຫຼັກ ກູຈາກອັນ ທາງມັນ ຈາກອັນນັ້ນໄປພຸ້ນນະ. ຈາກທາງໃຫຍ່ໄປ ຈາກໃສໄປໃສ? ຈາກອັນຕະຫຼາດນາກູຈານລົງໄປພຸ້ນນະ 15 ຫຼັກ. ແຕ່ນີ້ໄປນາກູຈານເດ້. ໂອ້ ແຕ່ນີ້ໄປຫານາກູຈານກໍ ເອົ້າ ເຈົ້າເຄີຍໄປບໍ່ຕະຫຼາດນາກູຈານ? ຍັງບໍ່? ມັນກໍເຄີຍໄປຢູ່ ແຕ່ມັນລືມໝົດແຫຼະ. ໄກເຕີບເດ້ ແຕ່ນີ້ໄປຫານາກູຈານກໍ ຮອດບໍ່ 30 ໄປກັບ? ບໍ່ ໄປຮອດພຸ້ນ. ບໍ່ຮອດດອກ. ແຕ່ນີ້ໄປຮອດພຸ້ນຮອດບໍ່ 30? ຮອດນາກູຈານນະ. ຮອດບ້ານລະເລີຍ. ອາດຈະຮອດຢູ່. ແຕ່ນີ້ໄປນາກູຈານ ອ້າຍກໍຍັງວ່າມີແລ້ວໝູ່ 10 ກວ່າຫຼັກ ຈັ່ງບໍ່ກົວ. ເນາະພີ່. ອັນນັ້ນບັດທາງເປັນຊອກເປັນແຊກ ວ່າທາງຝົນຕົກແດ່ບາດນີ້. ຍາກເນາະ. ເຮົາມັນເປັນທົ່ງນາເນາະ. ຫາອ້າຍວານນີ້ ອ້າຍຍັງບໍ່ຮອດເຮືອນເລີຍ. ບໍ່. ຄັນຊິໄປຕ້ອງໄປເຊົ້ານະ ຄັນໄປ. ເອີ ເຊົ້າແດ່ ເຊົ້າແດ່. ມາວັນນີ້ມັນຄ່ຳເນາະ. ແລ້ວເຮົາຊິໄປທາງໃດບັດນີ້? ໂດຍເນາະ ເອົາ ສະບາຍດີກ່ອນເນາະ. ສະບາຍດີກ່ອນ ໂຊເລກັນຢູ່ພີ່ນ້ອງ. ສາວໄອລີລາວວ່າ ລາວຊິໄປເບິ່ງເຂດໃກ້ນີ້ກ່ອນ ບາງທີຖ້າມັນບໍ່ນີ້ລາວກໍອາດຈະໄປຫັ້ນຈັກ ເພາະວ່າໄດ້ຍິນລາວເວົ້າ. ລາວຮອດຂົວແລ້ວເດ. ເອີ ຂົວກໍຂົວນີ້ແຫຼະ. ຂົວດົງນາຂາມນີ້ ຂົວນ້ຳໃຕ້ ຂົວຍາວໆນີ້ແຫຼະ. ຂົວໃໝ່. ເພາະວ່າໄດ້ຍິນລາວເວົ້າວ່າ ແລ່ນໄປຫຼັງແລ້ວນ້ອງວ່າ ລາວນັດກັບບ່າວຫວດນີ້ ໜ້າຈະເປັນເຂດໂຕບໍ່ທັນໄດ້ໄປເນາະ ນ້ອຍເນາະ. ແມ່ນ. ບ່າວຫວດນີ້ລາວກໍຢູທູບບໍ່? ຢູທູບ ລາວສາຍຖ່າຍຜູ້ສາວເນາະ. ໂອ້ ແມ່ນ. ສາຍຖ່າຍຜູ້ສາວ. ສາຍຖ່າຍຜູ້ສາວ ບໍ່ອຶດແລ້ວ ຊຳວ່າໄປ ອັນລາວພາໄປນະ ມີແຕ່ຜູ້ສາວແລ້ວເອີຍ ຂອງຖ່າຍຜູ້ສາວ. ບໍ່. ຢາກພໍ້ອັນ ຢາກພໍ້ຄົນທຸກຍາກ. ເອີ ບໍ່ໄດ້ຢາກພໍ້ຜູ້ສາວ. ຢາກພໍ້ຜູ້ສາວ. ນ້ອງ ສາວງາມຂີ້ຄ້ານກໍຕາຍຢາເດ້ເນາະ ພີ່ນ້ອງເນາະ. ນ້ອງເພິ່ນກະພໍຢູ່ພໍກິນພີ່ນ້ອງເນາະ ແຕ່ວ່າຄືຊ່ອງບ່າວຫວດລາວນັ້ນ ເພິ່ນບໍ່ໄດ້ແບບວ່າເນັ້ນແບບວ່າ ບໍ່ໄດ້ແບບສາຍບຸນ ທຸກຍາກຊີ້ນະ ແບບອີ່ຫຍັງກໍໄດ້ ຂໍພຽງແຕ່ວ່າຜູ້ສາວຊາວບ້ານ ທີ່ວ່າໃຫ້ລາວຖ່າຍ ລາວກໍຖ່າຍໄດ້ເບິດຊີ້ນະ. ເວົ້າງ່າຍໆກໍແບບຊິວ່າແນວໃດ ຄືເຫັນຫຼາຍໆທີ່ຜ່ານມາແລ້ວເນາະ. ແມ່ນໆ ສາວໂສດສາວຫຍັງກໍໄດ້ນະ ເວົ້າແລ້ວກໍໄດ້ ແບບນີ້ໃດກໍໄດ້. ເດ້ ໂສດບໍ່ນ້ອຍ? ທາງເຮົາລົດຄົນລະແນວກັນບັດ. ເອີ ມັນກະຄົນລະແນວຢູ່ ນອກຈາກວ່າແບບ ເຫັນເພິ່ນທຸກຍາກດູໝັ່ນບໍ່ ແມ່ນ. ນອກຈາກວ່າແບບບາງສາວຊີ້ນະ ບາງສາວບາງນ້ອງ ທີ່ເພິ່ນເບິ່ງດູໝັ່ນ. ດູໝັ່ນ ແລ້ວກະຖານະຄອບຄົວກະອັນຂັດນີ້ກະມີຊີ້ນະ ຂັດສົນຢູ່ກະມີ. ຄືຢ່າງເຊັ່ນຄອບຄົວນ້ອງບຸນຕາລາວກະ ຖາມວ່າມີທຸກຢ່າງບໍ່ ກະມີຢູ່ ເປັນລົດເປັນໄຮ່ນາຕາກ້າຫຍັງລາວກະມີຢູ່ ແຕ່ວ່າປະຕູໂປ່ງຢ້ຽມລາວບໍ່ມີບາດນີ້ ກັບຂີ້ເຮືອນໄຟລາວ ລາວບັດໃສ່ສັງກະສີຊີ້ນະ. ຂີ້ເຮືອນເຜືອກເຮືອນໄຟຫຍັງກະມີເນາະ ໃໝ່ໆແຫຼະ ແຕ່ວ່າມຸງຫຍ້າ ກະບໍ່ໄດ້ ຜູ້ວານນີ້ບໍ່? ເອີ ກະບໍ່ໄດ້ເຖິງຂັ້ນວ່າ ທຸກຍາກເນາະ. ທຸກຍາກຊີ້ນະ ແຕ່ວ່າບັດນີ້ກະຂຶ້ນຢູ່ກັບບຸນນ້ອງເພິ່ນແມ່ນບໍ່? ແລ້ວແຕ່ການຊ່ວຍເຫຼືອເນາະພີ່ນ້ອງ ມັນຂຶ້ນຢູ່ກັບຄວາມພໍໃຈວ່າໃຫ້ແລ້ວສະບາຍໃຈບໍ່ຊີ້ນະ. ບໍ່ໄດ້ວ່າ ໂອ້ ໃຫ້ແຕ່ກັບຜູ້ທຸກຜູ້ຍາກຫັ້ນນະ ເວົ້າກັບຜູ້ທີ່ເພິ່ນຢາກໃຫ້ໄດ້ເບິດພີ່ນ້ອງເນາະ. ນະ ນ້ອງນ້ອຍເຮັດໄດ້ຊະ ຂຶ້ນແລ້ວບໍ່ແຕ່ດຳນານັ້ນ? ຂຶ້ນແລ້ວ. ຮັບຈ້າງບໍ່ ຫຼືແບບໃດ? ລູກໄປດຳຊ່ວຍແມ່ເຖົ້າ. ຄັກເດີ ໄມ້ນະ. ຄັກອີ່ຫຼີວ່າ ຢາກໄດ້ຢູ່ ສີນີ້ ນີ້ອີນັ້ນເນາະ. ປ່ຽນໄດ້ເດ້ ປ່ຽນສີກໍໄດ້ຫວາ ມັນແຖມມາໃຫ້ຫຼາຍ. ໂອ້ ຄັກເວີຍ ເນາະ. ວ່າຖືກບໍ່ຂອງຂ້ອຍ? ບໍ່ຖືກເນາະ. ຄັກເນາະ. ເອີ ເອົາມານີ້ແຫຼະ ພໍໄດ້ປ່ຽນ. ອອກໃໝ່ບໍ່ຫັ້ນ? ແມ່ນ. ອອກລຸ້ນໃໝ່ໂຕນີ້. ລຸ້ນໃໝ່. ບໍ່ ຍ່າງໄປປະມານ 5 ແມັດກໍເບິ່ງ ເວົ້າດັງຫຼາຍກໍສຽງຕັດເດ້. ເກີນເດ້ ເກີນກຳລັງ. ເກີນເພິ່ນຕິ. ເອົາຕອນເອົາມິ້ມມາເດ້ ພາກັນຫົວກັນຮ້ອງແຮງໂພດ ສຽງຫາຍ. ໂອ້ຍເນາະ ອັນນີ້ກໍຈັກສຽງແນວໃດແລ້ວ. ເອີ ຄັກຢູ່ເນາະ ເຈໄອເນາະ. ສຸດໃນເຈໄອຫັ້ນແຫຼະ. ມັນຂອງມີຫໍ່ນະ. ສຸດຊ່ຳນີ້ແລ້ວ ວ່າລຸ້ນດີສຸດລະ. ຖືວ່າໄມນ້ອຍໄມຈິ້ວນີ້ ຖືວ່າຍົກໃຫ້ເພິ່ນແລ້ວນະ ສຽງດີນະ. ຄັກຢູ່ ຄັກຢູ່. ແບບວ່າເພິ່ນເປັນລຸ້ນແລກເລີຍນະ ທີ່ເຮັດໄມນ້ອຍ ແລ້ວກໍສຽງດີ ແບັດທົນນະ ພີ່ນ້ອງເອີຍ. ກະອັນນີ້ເປັນລຸ້ນໃໝ່ພີ່ນ້ອງເອີຍ ຂອງບອບບີ້ນີ້ເປັນລຸ້ນແລກ. ນ້ອງສາຍຟ້າພ້ອມບໍ່? ນ້ອງສາຍຟ້າຢູ່ບໍ່? ຢູ່. ຂີ້ດື້ທາງນັ້ນກະ ຂີ້ດື້ ຂີ້ດື້ ບໍ່ໄດ້ໄປດົນແຮງ ໜັກເລີຍ. ເວົ້າກໍບໍ່ຟັງດຽວນີ້ ສາຍຟ້າ. ນີ້ກໍພໍດີວ່າແວ່ສົ່ງສະການພໍ່ເຖົ້າບ່າວຍາວ ພີ່ນ້ອງເອີຍເນາະ ກໍເລີຍຄ່ຳແດ່ຈັກໜ່ອຍ. ຮຽບຮ້ອຍແລ້ວເນາະ ຮຽບຮ້ອຍແລ້ວ. ຕອນແລງພຸ້ນແຫຼະຈຶ່ງມາອົບອຸ່ນເນາະ. ໂດຍ ອ່ະ ຄັນໄດ້ມາແລ້ວກໍເອົາ ບ່າວຕ້າເອີຍ ດຽວອັນໃຫ້ບ່າວຕ້າຂະຫຍັບມາໃກ້ຂ້ອຍໜ່ອຍກໍໄດ້. ເຮີ້ຍ ໄປ ແມ່ນແລ້ວ. ແມ່ນ ແມ່ນບໍ່? ເອີ ຈັ່ງໃດກໍຂໍແບ່ງຂໍຍອມນຳໜ່ອຍເດີ. ຂໍແບ່ງຂໍຍອມ. ອັນນີ້ ໂອ້ຍ ບ່າວບີເດ້ ບໍ່ມີວ່າບ່າວບີ ບ່າວບີນີ້ເອົາເປັນງວດໜ້າກ່ອນ ງວດໜ້າ. ສະແດງໄດ້ເດ້ ຈັ່ງເວົ້າແນວນີ້ເນາະ. ໄດ້ແລ້ວ ເອີ ໃຄແນ່ ຈັກຊິໄດ້ຍາມໃດເດ້ແຫຼະ. ງວດໜ້າ ເອີ ງວດໜ້າ ຍັງມີຫວັງຢູ່ ເອີ ຍັງມີຫວັງຢູ່ເນາະ. ກະມີຢູ່. ເອົາເນາະ ໂດຍເນາະ ຂອບໃຈ. ເອົາ ໃສຄືເອົາຄືນຊະ? ບໍ່ແລ້ວ ບໍ່ໃຫ້. ໂອ້ຍ ແມ່ນເນາະ ເອີ ຖ້າມານັ່ງໃກ້ຊື່. ພີ່ນ້ອງເອີຍເນາະ ກະ ຄ່າໂຕແພງເດ້. ໂອ້ ແພງບໍ່? ຊິໃຫ້ຊະ. ແພງຢູ່ເນາະ ຄ່ານ້ຳມັນກໍມື້ລະແສນ ບໍ່ແພງໃດ. ເອີ ເອົາບາດນີ້. ໂອ້ ເນາະ ເອົາເລີຍບາດນີ້. ໂດຍ ເອົານະ ໂອ້ຍ ນີ້ເນາະ. ບໍ່ ມາຮີດປິດກະເປົາກີ້ນີ້. ບໍ່ ອັນນີ້ຄືໃຫ້ອ້າຍລີຕິ ໂຕນີ້ບໍ່ໄດ້ຫຍອກເດ້. ເອີ ຈັກຫຍອກຈັກຫຍັງແລ້ວເນາະ ເນາະ. ບໍ່ ໂອ້ ລາຍເຊັນບໍ່ນີ້? ບໍ່ໄດ້ ບໍ່ໄດ້ 30 30 ເລກຊິອອກບໍ່ແລງແນ່ນີ້. ບໍ່ໄດ້ຫຍອກເລີຍຕິໂຕນີ້. ຈັກຫຍອກບໍ່ຫຍອກແລ້ວເນາະ ໄດ້ຈັບປານນີ້ແຫຼະພີ່ນ້ອງເອີຍ. ໂອ້ ເນາະ ເອົາ ຕົກຢູ່ມືໃຜເປັນ ຂອງ ຂອບອົກຂອບໃຈຫຼາຍໆເດີ. ເວົ້າແລ້ວກໍເງິນໃຜນີ້? ເປັນເງິນເຈົ້າແຫຼະເນາະ ເງິນຂ້ອຍເນາະຕອນນີ້ເນາະ. ໂອ້ ໂດຍ ອັນນີ້ກໍເປັນລາງວັນເນາະ ລາງວັນຄົນເກັ່ງ ຄົນຂະຫຍັນ ພີ່ນ້ອງເອີຍເນາະ. ຄົນເບິ່ງວຽກເບິ່ງງານ ໄດ້ລາງວັນຄົນຂະຫຍັນລະບາດນີ້. ແລະຕອນແລກກໍມາຕັ້ງນານແລ້ວແຫຼະ ຕັ້ງແຕ່ພ້ອມສາວເບວ ບ່າວວັດໄຊພຸ້ນແຫຼະ. ໂອ້ ທາງແມ່ພອນພັນເພິ່ນເນາະ ຝາກນ້ຳຈິດນ້ຳໃຈມາ. ໂດຍ ໂດຍ ໃຫ້ທາງບ່າວຕ້ານຳແດ່ ຄົນລະ 1000 ບາດ ບ່າວວັດໄຊ ສາວເບວ ບ່າວຕ້າ ພີ່ນ້ອງ ຄົນລະ 1000 ບາດເນາະ ພີ່ນ້ອງເນາະ. ໂອ້ ເອົາຊະເນາະ ຈັ່ງໃດກໍຂອບອົກຂອບໃຈຫຼາຍໆເດີແມ່ເດີເນາະ. ກໍດີມຸກດີໃຈພີ່ນ້ອງເອີຍເນາະ ທີ່ແມ່ເພິ່ນຄິດເຫັນ ເຫັນມຸກເຫັນໃຈເນາະ ໃຫ້ຄ່ານ້ຳເມືອກນ້ຳມັນ ບໍ່ໄດ້ຊື້ຄ່ານ້ຳເມືອກນ້ຳມັນມານີ້ແຫຼະພີ່ນ້ອງເນາະ ຊື້ກັບເຂົ້າກັບນ້ຳ. ກໍຂໍໃຫ້ແມ່ຢູ່ດີມີແຮງເດີເນາະ ບຸນຄ້ຳນຳສູ່ແມ່ເພິ່ນ ໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງ ພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດເດີແມ່ເດີເນາະ. ສາທຸເນາະ ທາງນ້ອງນິວນຳ ຂອບໃຈຫຼາຍໆເນາະ. ໂດຍ ຂອບອົກຂອບໃຈທາງແມ່ເພິ່ນຫຼາຍໆເດີເນາະ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ສາທຸເນາະ. ທາງແມ່ເພິ່ນກໍຊ່ອຍມາຫຼາຍເນາະ. ໂດຍ ໂດຍ ຫຼາຍແຮງ ເປັນທາງແມ່ຮັກນີ້ແຫຼະເນາະ. ໂດຍ ເພິ່ນກໍໄດ້ເບິ່ງແຍງມາໂດຍຕະຫຼອດພີ່ນ້ອງເອີຍ. ຊ່ອຍໆກັນເນາະ ເພິ່ນກໍໄດ້ ແບ່ງກັນເດີ. ແບ່ງບໍ່? ຄົນລະ 200 ໝົດເງິນແລ້ວ. ເພິ່ນ ເອີ ແບ່ງ ເອີ ຫຼັງໄມເດ້ພີ່ນ້ອງ ຫຼັງ ຫຼັງໄມ ຄືກັນແຫຼະ ແຕ່ວ່າ 9 ໂມງແລ້ວເດ້ ງານ ຕິດໜີ້ໃດ ຖາມເບິ່ງນ້ອງນ້ອຍ ຈັກມີໜ້ອຍມີຫຼາຍວານນີ້ ຕິດໜີ້ຫຍັງຫັ້ນນະ ມີ 7000 ກີບ ວານ ເຊັນແລ້ວ 20000 ເດ້ ມື້ນີ້ກະຍັງໃບດຽວໂຄໂລນີ້ນະ ໄດ້ແສນບໍ່? ເອີ ນີ້ຍັງເທົ່ານີ້ ອັນນີ້ເບິດເນື້ອເບິດໂຕວານນີ້ ຈົນຕິດໜີ້ຄ່າໝາກໂມໃຫ້ນ້ອງນ້ອຍກິນມື້ວານນີ້. ນ້ອງນ້ອຍຄືບໍ່ຈ່າຍໃຫ້ນ້ອງນ້ອຍ? ນ້ອງນ້ອຍກໍບໍ່ມີເງິນວານນີ້. ນ້ອງນ້ອຍກໍບໍ່ມີເງິນ. ເອີ ເລີຍໄປວ່າຊັ້ນ ຢາກເດຽວອ້າຍຊິຮັບຜິດຊອບດອກ. ຈຳເປັນແລ້ວເນາະ. ມາແວ່ໃຫ້ລາວມື້ກີ້ນີ້ ໃຊ່ແນ່ ແຕ່ລາວໃຫ້ຕິດໜີ້ ເອົາ 20000 ບາດ. ຄືນນີ້ກໍເອົາອີກແມ່ລະວ່າ ລູກລະເອົາ ໂອ້ຍ ຍອມແລ້ວ. ຕິດໜີ້ເອົາບໍ່ວານນີ້? ຕິດໜີ້ ຕິດອີ່ຫຼີບໍ່? ຕິດອີ່ຫຼີໄດ໋ວານນີ້. ເອົ້າ ອ້າຍນະວ່າຊິເອົາໝາກ 10000. ໂອເຄ ອ້າຍນະຄິດວ່າເງິນໃນຖົງນີ້ຈຸບຢູ່ດອກປະມານ 10000. ຈົກກະແລັດອອກມາບັດ ນ້ອງນ້ອຍນັບເບິ່ງບັດມີແຕ່ 7000. ໂອ້ ເຮັດໄດ້ເດບາດນີ້ ເວົ້າໃນຄລິບຄັກແນ່ບາດນີ້ ຄົນບັກໃຫຍ່ບັກເຕມີເງິນ 7000. ກໍເລີຍວ່າ ເອົາ ຕິດໜີ້ຕິ ຕິດໜີ້ໄດ້ບໍ່ແມ່ວະ? ລາວວ່າໄດ້ ໄດ້ວະ. ໂອ້ຍ ເອົາເລີຍ ວານເອົາມາກິນເຊີຍ ລາວເຮັດ. ຢູທູບເບີເຂົາຮອດຈຸດນັ້ນແຫຼະໄດ໋ ພີ່ນ້ອງເອີຍເນາະ. ໂອ້ຍ ແຕ່ວ່າ ອ້າວ ນ້ອງຫຍັງເກາະ ຖ້າສຸດທ້າຍວານນີ້ ຄືວ່ານ້ອງມີນາບໍ່ ນ້ອງບໍ່ຈັກ? ບໍ່ແມ່ນ. ລາວໃຫ້ຊື້ເລກຊ່ອຍ ກໍເອົາເງິນ 7000 ນັ້ນແຫຼະຊື້. ຖືກບໍ່? ບໍ່ຖືກ ຊື້ເລກ ເລກຄວາຍບໍ່? ເອີ ເລກຄວາຍ. ເອີ ວ່າ ອອກເລກໝາຕິ? ອອກເລກຄວາຍເມື່ອຄືນ. ອອກເລກຄວາຍບໍ່? ແມ່ນ ຄືນນີ້ເລກຄວາຍ. ຄືນນີ້ໝາເນາະ. ແມ່ນ ກະອ້າຍວ່າຊິມື້ອື່ນຊິໄປຫາແມ່ຕູ້ນະ ໄປນຳກັນຕິ? ບໍ່ ເອົ້າ ແມ່ນຊຸມເຈົ້າຢາກໄປຫັ້ນແລ້ວ. ເອົ້າ ກະບ່ອນອ້າຍໄປວານນີ້. ໂອ້ ໄປນຳກັນເດ້. ໄປ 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 ໄປ. ພີ່ດອກເດ້ ໄກຄັບ. ຕູ້ໃສນະ? ເອົ້າ ແມ່ຕູ້ເນາະ ປ້ານ້ອງບຸນຕາ ແມ່ຕູ້ສຸ ຫຼືວ່າແມ່ສຸ. ເພິ່ນເປັນແນວໃດ? ໂອ້ ສຸດ ສຸດໆເລີຍເນາະ ນ້ອຍເນາະ. ໂດຍ ເຮືອນລາວນີ້ ປຸ້ຍ ໄປ ຫຼັງຄາໄມ້. ເຮືອນລາວນະ ຫຼັງຄາໄມ້. ມື້ອື່ນບໍ່? ມື້ອື່ນ ເພາະວ່າອ້າຍເວົ້າ ບອກລາວວ່າວັນສຸກເດີ ເຮົາຊິມາວ່າຊັ້ນ. ຄືອ້າຍກໍບໍ່ໄດ້ມີຫຍັງດອກໄປໃຫ້ເພິ່ນນະ ທໍ່ເສື້ອຜ້າທີ່ທາງພະອາຈານເພິ່ນຝາກມາຊີ້ນະ ແລ້ວອ້າຍຊິເອົາໄປໃຫ້ເພິ່ນ. ກໍ ຊ່ວງນີ້ກໍຊ່ອຍເຫຼືອເບື້ອງຕົ້ນກໍບໍ່ຄ່ອຍໄດ້ພີ່ນ້ອງເອີຍເນາະ. ແມ່ນໆ ເງິນຄຳຫັ້ນນີ້ແຫຼະ ມັນຊິຊ່ອຍເບື້ອງຕົ້ນ. ບໍ່ແມ່ນວ່າບໍ່ຢາກໃຫ້ເດ້ ກໍຢາກໃຫ້ຢູ່ ເຫັນແລ້ວກໍກະບາບຢາກຈົກໃຫ້ຢູ່ ແຕ່ວ່າບັດເຈົ້າຂອງກໍຊິບໍ່ລອດ. ບ່າວນິວນະພີ່ນ້ອງເອີຍ ແຕ່ກີ້ພີ່ນ້ອງກໍອາດຈະຄຸ້ນເຄີຍເນາະ ໃນການຊິໄປແຫຼະ ບ່າວນິວຊ່ວຍເຫຼືອເບື້ອງຕົ້ນ ເທື່ອລະ 50 ເທື່ອລະແສນນະ. ຈົກສະບາຍ ແຕ່ກີ້ຊ່ວງບໍ່ໄດ້ເປັນໄຂ້ເປັນເຈັບ ຕົກມາໃນ 2-3 ເດືອນນີ້ ບ່າວນິວໄດ້ເປັນໄຂ້ເປັນເຈັບ ແລ້ວກໍບໍ່ຄ່ອຍມີເງິນຊິໄດ້ໄປຊ່ວຍເຫຼືອເບື້ອງຕົ້ນ. ບ່າວນິວ ຊື້ຢາໄດ້ຊື້ເນາະ. ແມ່ນ. ເປັນໄດ້ຈາກເມືອງ ຄືວ່າເຫັນໄປກວດ ເພິ່ນວ່າເປັນຫຍັງອີກ? ເປັນກົດໄຫຼຍ້ອນຄືເກົ່າຫັ້ນແຫຼະ. ເອີເນາະ ໂລກນີ້ຍາກເນາະ ໂລກນີ້ກໍເນາະ. ແມ່ນ ໄປກວດນະ ກວດຕັບ ກວດໝາກໄຂ່ຫຼັງ ກວດໝົດນະໃນຮ່າງກາຍເຮົານີ້. ສ່ວນມັນຊິເປັນແບບກິນແລ້ວຮາກຫັ້ນນະ ກວດໝົດ ແຕ່ວ່າຍັງດີຍັງງາມໝົດເພິ່ນວ່າ. ມາເສຍແຕ່ກົດໄຫຼຍ້ອນນີ້. ແມ່ນ. ໄຄແຕ່ມັນເປັນແຕ່ກົດໄຫຼຍ້ອນນີ້ແຫຼະເຮົາ. ໄຄແຕ່ມັນເປັນອັນນີ້ແຫຼະ. ມັນບໍ່ຫຼາຍຢ່າງເນາະ. ໄຄແຕ່ມັນເປັນໄຂມັນຟອກຕັບອີກ. ໂອ້ຍ ເອົາອີກແລ້ວພີ່ນ້ອງ. ໂອ້ຍ ໄຂມັນຟອກຕັບນີ້ກໍຈ່ອຍບໍ່ເນາະ? ຮາກ ຮາກແລ້ວກໍຈ່ອຍຄືກັນ. ອັນນີ້ເນາະ ຄວາມຮູ້ໃໝ່ເດ້ ພີ່ນ້ອງ. ຄືເປັນໜິ້ວນີ້ຄືກັນ. ໜິ້ວກໍຈ່ອຍກໍຮາກຄືກັນ. ໜິ້ວອັນໝາກໄຂ່ຫຼັງບໍ່ ຫຼືໜິ້ວອັນ ກັບນ້ອງນິວເພິ່ນກໍ ໂອ້ຍ ບໍ່ແມ່ນເຂົ້າໜັກໆອີ່ຫຼີນີ້ 2 ເດືອນແລ້ວຈັກ ໂຕທີ່ວ່າແບບກິນແລ້ວອ້ວກ ກິນແລ້ວອ້ວກເນາະ. ແມ່ນ ຄັນແບບຮູ້ສຶກນີ້ກໍ 3 ເດືອນແລ້ວເນາະ. ແມ່ນ ແບບຮູ້ສຶກວ່າເປັນ ພຸ້ນແຫຼະ. ແຕ່ວ່າຊ່ວງນີ້ກໍໄຄແດ່ແລ້ວ ກິນເຂົ້າກິນນ້ຳກໍ ຄັນຊິອ້ວກກໍອ້ວກເທື່ອໜຶ່ງ. ແມ່ນ ຄ່ອຍໆດີໄປແລ້ວ. ແມ່ນ ຄ່ອຍໆດີໄປແຫຼະ. ແຕ່ມັນເປັນນຳກະເພາະເຮົາເດ້ເນາະ ກິນລົງໄປແບບມັນດັນຂຶ້ນມາຊີ້ນະ. ຕັ້ງແຕ່ມື້ມາແຕ່ໄທກໍບໍ່ໄດ້ມາວຽກສາມມື້ພີ່ນ້ອງ ມາແຕ່ອອກມື້ນີ້ແຫຼະ. ເມື່ອຍເນາະ ວານນີ້ເມື່ອຍ ວານນີ້ ໂອ້ຍ ວ່າເມື່ອຍ ເມື່ອຍ ເມື່ອຍ ຄິດນຳເງິນ ເງິນນີ້ແຫຼະໂຕສຳຄັນທີ່ວ່າເຮັດໃຫ້ເມື່ອຍ ຄິດບໍ່ທັນນະ ເຂົ້າອອກບໍ່ທັນພີ່ນ້ອງເອີຍ. ຈຳເວົ້າມາບັດຄືໂພດນະເລື່ອງເງິນນະ ບາງຄົນກໍບໍ່ເຊື່ອໄດ໋ ເຫັນເຮົາໄປ ບໍ່ເຊື່ອວ່າເຮົາບໍ່ມີເງິນນະ. ແມ່ນ ບໍ່ເຊື່ອໄດ໋. ອັນນີ້ແຫຼະ ເວົ້າຫຼາຍ ເວົ້າຫຼາຍບັດຄືໂພດນີ້ນະ ຄືວ່າ ໂອ້ຍ ຄິດ ມັນນອນຄິດແບບຮຶດຂຶ້ນບັດໜຶ່ງ ຄິດມາໃສ່ເງິນວ່າ ກູໄປ ກູຕ້ອງໄດ້ເສຍເງິນອີກ. ອັນເຮົາມີເງິນຢູ່ສ່ຳ 5-6 ແສນໃນຖົງນີ້ນະ ຄັນເຮົາໄປມື້ນີ້ມັນຕ້ອງໝົດນະວ່າ. ເບິດບາດນີ້ ບາດນີ້ ມັນບໍ່ຢາກໄປວຽກບາດນີ້. ເຮົາມານີ້ກໍແມ່ນຢູ່ພີ່ນ້ອງ ຖືກມື້ລົດໂຊກດີທີ່ນະ ແຕ່ວ່າເຮົາກໍຄິດໄວ້ກ່ອນນະ ແຕ່ວ່າເບິດຂໍ້ເບິດຂອດຫຼາຍ ບັດສົມມຸດວ່າໄປຢາງແຕກນຳທາງເດ້ ໂສ້ຂາດເດ້ ແມ່ນ ນູ້ນນີ້ນັ້ນເດ້ຊີ້ນະ. ແມ່ນ. ໂອ້ ຄິດຢູ່. ເຮົານະ ຄັນລົດບໍ່ເປັນຫຍັງກໍເບິດນະ ມື້ລະ 5 ແສນ. ອອກມາ ຄັນໄດ້ອອກມາ ມັນ ດຽວນີ້ແຫຼະປະຢັດສຸດໆນະ ມື້ 3 ແສນ ພີ່ນ້ອງ 3 ແສນ 2 ແສນ. ຄືໃສ່ນ້ຳມັນລົດນີ້ຕາຍໂຕລະ ຢາກບໍ່ຢາກກໍແສນໜຶ່ງແຫຼະໄປ. ບັດນີ້ 150,000 ໄປ ເຮົາມື້ນີ້ ລົດນ້ອງນິວນີ້ອັນດັບພຸ້ນແຫຼະ 110,000 ອ້າຍ ມື້ນີ້ເຕັມຖັງ 110,000. ຄະແນນເຮົາເຕັມຖັງນີ້ 3 ແສນ ເຮົາໄປໄດ້ 2-3 ມື້. ອັນນີ້ເຕັມທີ່ນະ ຂຶ້ນມານີ້ແລ້ວກໍມື້ອື່ນກໍໄດ້ໃສ່ໃໝ່ແລ້ວ. ແນວມັນກັບໄປກັບມານີ້ມັນກໍ 100 ກວ່າຫຼັກແລ້ວເນາະ. ແມ່ນ. ທຳມະດາແຫຼະພີ່ນ້ອງເອີຍ ຖ້າວ່າຂີ່ລົດໃຫຍ່ແຮ່ງກະເຕັກ ຂີ່ລົດໃຫຍ່ ລົດໃຫຍ່ເຈົ້າໄຄຢູ່ ລົດໃຫຍ່ເຈົ້ານະ. ອ້າຍໄດ້ຢູ່ມື້ 3 ແສນມານີ້ ໄດ້ຢູ່ 3 ແສນ ແຕ່ວ່າ ຫ້ວຍ ຄືມື້ໜຶ່ງ 3 ແສນ 3 ແສນ ມື້ 2 ແສນກໍຊິໄດ້ຢູ່. ໄດ້ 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 ຖ້າວ່າມີນຳຖັງມື້ໃດ ເຮົາໃສ່ເຕີມມື້ 2 ແສນ 2 ແສນ 2 ແສນ ໃສ່ໄດ້ຢູ່. ແມ່ນ ແຕ່ວ່າລົດເຮົານີ້ຄັນບໍ່ຮອດ 5 ແສນ ມັນບໍ່ໄດ້ກິນແຕ່ນ້ຳມັນເດ້ ບາດນີ້ ຖ້າວ່າຂີ່ມັນຕະຫຼອດ ບັດໜ້ອຍບັດ ລີນອີກ ລີນບັດໜັກກວ່າລົດຈັກບາດນີ້. ຄ່າສ້ອມບຳລຸງຮັກສາມັນໜັກ. ພີ່ນ້ອງເອີຍ ເວົ້າແລ້ວກໍຍືດແຕ່ຍາວ ພີ່ນ້ອງເອີຍ ເວົ້າຄວາມໃນໃຈມາແລ້ວກໍເມື່ອຍ ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍຈັ່ງວ່າກັນເດີພີ່ນ້ອງເດີ ຢູ່ດີມີແຮງໝົດທຸກຜູ້ທຸກຄົນ. ເອົາ ສຳລັບຄລິບນີ້ຂໍລາໄປກ່ອນແລ້ວ ໂດຍ ສະບາຍດີ ສະບາຍດີພີ່ນ້ອງ ບາຍບາຍ.